ຂໍນ້ອມນະມັດສະການຄູບາອາຈານ, ຂໍຈະເລີນພອນສັດທາອອກຕົນຍາດໂຍມທຸກທ່ານ. ມື້ນີ້ກໍເປັນຄັ້ງແລກໂອກາດດີທີ່ເນນໄດ້ຮ່ວມຖ່າຍຄລິບກັບໂຍມແມ່ ຊຶ່ງເປັນແມ່ຂອງເນນເອງ, ແມ່ແທ້ໆ. ເປັນຄັ້ງແລກນະທີ່ໄດ້ຖ່າຍຄລິບໃນລັກສະນະແບບນີ້, ມີການໂຕ້ການຖາມເນາະ. ອັນນີ້ໂຍມແມ່ທັກທາຍແດ່. ສະບາຍດີ FC ທຸກຄົນ. ໂຍມແມ່ຄົນບ້ານໃດ? ບ້ານເຊບັ້ງຫຽງ. ອໍ ບ້ານເຊບັ້ງຫຽງ ເມືອງສອງຄອນ ແຂວງສະຫວັນນະເຂດ. ຢາກໃຫ້ໂຍມແມ່ເລົ່າເລື່ອງອະດີດປະຫວັດແຕ່ກີ້ຂອງລູກເນນ ຫຼືວ່າຂອງເຮົານີ້. ແຕ່ນ້ອຍບໍ່? ໂດຍ. ແຕ່ນ້ອຍນີ້ກໍເປັນຄົນຮູ້ຢູ່ ອັນແຕ່ວ່າເຮັດອີ່ຫຍັງກໍຢາກໄດ້ແຕ່ຕາມໃຈ. ຄັນບໍ່ໄດ້ລະກໍໄຫ້ດີ້ນ ເກືອຂີ້ດິນເນາະ. ຄັນວ່າກໍຕັ້ງແຕ່ນ້ອຍຈົນໃຫຍ່ມາກໍລົດນັ້ນຈັກຊິວ່າຈັກຄັນ. ຄັນໄປບຸນກໍຄັນຢາກໄດ້ອັນຕຸກກະຕາ ຢາກໄດ້ກາຕູນ ຢາກໄດ້ປືນ ຢາກໄດ້ລົດຈັ່ງຊີ້ ແມ່ກໍບອກວ່າ ບໍ່ເອົາກໍຢ່າລູກ ມັນກິນບໍ່ເປັນ ມັນກິນບໍ່ເປັນ ຫາຊື້ແນວໃໝ່ ແນວມັນອີ່ມ. ເພິ່ນກໍຟັງຄວາມຢູ່ ເພິ່ນກໍວ່າ ເອີ ບໍ່ເອົາເນາະແມ່ເນາະ ມັນກິນບໍ່ໄດ້ ເພິ່ນກໍວ່າຢູ່. ແລ້ວບັດນີ້ກໍຢູ່ມາກໍຢາກບວດ ນ້ອຍໆກໍຮູ້ຈັກຄວາມຢາກບວດໃດ໋ ກໍເລີຍເຂົ້າບວດ. ແມ່ກໍເລີຍຢູ່ຜູ້ດຽວ ມີແຕ່ບອກວ່າ ຢ່າບອກໃຫ້ສິກເດີແມ່ເດີ. ໂອ້ຍ ໂດຍ ຂະນ້ອຍແມ່ກໍວ່າ ບໍ່ສິກກໍບໍ່ສິກ ແມ່ກໍຢູ່ນີ້ແຫຼະ ຄິດຮອດແມ່ກໍຊິໄປຫາເອົາ. ເອົາ ລາງເທື່ອເຮົາໄປຢູ່ໄກໆ ອິນດອກອິນເດຍ ເອີ ອິນເດຍມັນກໍບໍ່ໄກດອກ ແມ່ກໍວ່າ ຈະໄປຢູ່ອິນເດຍ ແມ່ກໍຊິໄປອິນເດຍ ແມ່ກໍວ່າຈັ່ງຊີ້. ໂດຍ. ອັນຕົວເນາະ ແພງລູກເນາະ. ແມ່ມີລູກຈັກຄົນ? ສອງຄົນ. ອັນນີ້ ຜູ້ໃຫຍ່ ຜູ້ໜຶ່ງ ຜູ້ນ້ອຍຜູ້ໜຶ່ງ. ໂອ້ ຢູ່ວ່າຖາມສຳລັບຜູ້ທີ່ບໍ່ທັນຮູ້ ແມ່ລູກຢູ່ໃດບໍ່ຮູ້ຈັກ. ມີລູກສອງຄົນເນາະ. ມີລູກສອງຄົນ ມີແຕ່ຜູ້ຊາຍ. ອັນນີ້ຜູ້ຫຼ້າບວດເນາະ. ບໍ່ພໍຊິໄດ້ລ້ຽງຫຼານດອກ. ຍັງບໍ່ໄດ້ລ້ຽງຫຼານດອກ ຄື ໂດຍ. ບໍ່ມີຜູ້ຍິງ ຜູ້ຍິງກໍແມ່ຜູ້ດຽວ. ໄດ້ໆໆ. ຂໍນ້ອມນະມັດສະການຄູບາອາຈານ, ຂໍຈະເລີນພອນສັດທາອອກຕົນຍາດໂຍມທຸກທ່ານທຸກຄົນ. ມື້ນີ້ກໍເປັນຄັ້ງແລກໂອກາດດີທີ່ເນນໄດ້ຮ່ວມຖ່າຍຄລິບກັບໂຍມແມ່ ຊຶ່ງເປັນແມ່ຂອງເນນເອງ, ແມ່ແທ້ໆ. ເປັນຄັ້ງແລກນະທີ່ໄດ້ຖ່າຍຄລິບໃນລັກສະນະແບບນີ້ ທີ່ມີການໂຕ້ການຖາມເນາະ. ອັນນີ້ໂຍມແມ່ທັກທາຍແດ່. ສະບາຍດີ FC ທຸກຄົນ. ໂດຍ. ໂຍມແມ່ຄົນບ້ານໃດ? ບ້ານເຊບັ້ງຫຽງ. ອໍ ບ້ານເຊບັ້ງຫຽງ ເມືອງສອງຄອນ ແຂວງສະຫວັນນະເຂດເດີ. ຢາກໃຫ້ໂຍມແມ່ເລົ່າເລື່ອງອະດີດປະຫວັດແຕ່ກີ້ຂອງລູກເນນ ຫຼືວ່າຂອງເຮົານີ້. ແຕ່ນ້ອຍບໍ່? ໂດຍ. ແຕ່ນ້ອຍນີ້ກໍເປັນຄົນຮູ້ຢູ່ ອັນແຕ່ວ່າເຮັດອີ່ຫຍັງກໍຢາກໄດ້ແຕ່ຕາມໃຈ. ຄັນບໍ່ໄດ້ລະກໍໄຫ້ດີ້ນ ເກືອຂີ້ດິນເນາະ. ຄັນວ່າກໍຕັ້ງແຕ່ນ້ອຍຈົນໃຫຍ່ມາກໍລົດນັ້ນຈັກຊິວ່າຈັກຄັນ. ຄັນໄປບຸນກໍຄັນຢາກໄດ້ອັນຕຸກກະຕາ ຢາກໄດ້ກາຕູນ ຢາກໄດ້ປືນ ຢາກໄດ້ລົດຈັ່ງຊີ້ ແມ່ກໍບອກວ່າ ບໍ່ເອົາກໍຢ່າລູກ ມັນກິນບໍ່ເປັນ ມັນກິນບໍ່ເປັນ ຫາຊື້ແນວໃໝ່ ແນວມັນອີ່ມ. ເພິ່ນກໍຟັງຄວາມຢູ່ ເພິ່ນກໍວ່າ ເອີ ບໍ່ເອົາເນາະແມ່ເນາະ ມັນກິນບໍ່ໄດ້ ເພິ່ນກໍວ່າຢູ່. ແລ້ວບັດນີ້ກໍຢູ່ມາກໍຢາກບວດ ນ້ອຍໆກໍຮູ້ຈັກຄວາມຢາກບວດໃດ໋ ກໍເລີຍເຂົ້າບວດ. ແມ່ກໍເລີຍຢູ່ຜູ້ດຽວ. ມີແຕ່ບອກວ່າ ຢ່າບອກໃຫ້ສິກເດີແມ່ເດີ. ໂອ້ຍ ໂດຍ ຂະນ້ອຍແມ່ກໍວ່າ ບໍ່ສິກກໍບໍ່ສິກ ແມ່ກໍຢູ່ນີ້ແຫຼະ ຄິດຮອດແມ່ກໍຊິໄປຫາເອົາ. ເອົາ ລາງເທື່ອເຮົາໄປຢູ່ໄກໆ ອິນດອກອິນເດຍ ເອີ ອິນເດຍມັນກໍບໍ່ໄກດອກ ແມ່ກໍວ່າ ຈະໄປຢູ່ອິນເດຍ ແມ່ກໍຊິໄປອິນເດຍ ແມ່ກໍວ່າຈັ່ງຊີ້. ໂດຍ. ອັນຕົວເນາະ ແພງລູກເນາະ. ໂດຍ. ຄືແມ່ມີລູກຈັກຄົນ? ສອງຄົນ. ອັນນີ້ ຜູ້ໃຫຍ່ຜູ້ໜຶ່ງ ຜູ້ນ້ອຍຜູ້ໜຶ່ງ. ໂອ້ ຢູ່ວ່າຖາມສຳລັບຜູ້ທີ່ບໍ່ທັນຮູ້ ແມ່ລູກຢູ່ໃດບໍ່ຮູ້ຈັກ. ມີລູກສອງຄົນເນາະ. ມີລູກສອງຄົນ ມີແຕ່ຜູ້ຊາຍ. ອັນນີ້ຜູ້ຫຼ້າບວດເນາະ. ບໍ່ພໍຊິໄດ້ລ້ຽງຫຼານດອກ. ຍັງບໍ່ໄດ້ລ້ຽງຫຼານດອກ ຄື ໂດຍ. ບໍ່ມີຜູ້ຍິງ ຜູ້ຍິງກໍແມ່ຜູ້ດຽວ. ສິ່ງທີ່ໄດ້ ແລະກໍສິ່ງທີ່ເຫັນໃນຈາກທີ່ລູກບວດຢູ່ວັດນີ້ ໄລຍະ 9 ປີນີ້ເນາະ ໄດ້ຫຍັງຈາກການບວດຂອງລູກທີ່ເປັນເບິ່ງໄດ້ເຫັນນະ? ກະ ໄດ້ ແມ່ກໍໄດ້ມີຄວາມສຸກ ມັນຫັ້ນເກີດເປັນຄວາມສຸກຂຶ້ນມາຫັ້ນນະ ຄວາມສຸກກາຍສຸກໃຈແມ່ກໍມີ. ກ່ອນລູກນ້ອຍໆກໍມີຄວາມທຸກຢູ່ ແບບວ່າຄອບຄົວກໍບໍ່ອຸດົມສົມບູນ ກໍຈົນໄດ້ໃຫ້ລູກອອກໂຮງຮຽນ ບໍ່ມີເງິນສົ່ງລູກຮຽນ ເທີມຈັ່ງໃດກໍຄ່ານັ້ນຄ່ານີ້ ແມ່ພັດບໍ່ໄດ້ຫາຫຍັງບາດ ກໍເລີຍວ່າ ເອີຍ ອອກຊະລູກເອີຍ ອອກແຕ່ໂຮງຮຽນຊະ. ລູກກໍເລີຍອອກໂຮງຮຽນ ແລ້ວກໍຄິດຢາກບວດ ກໍເລີຍເຂົ້າບວດ ກໍຈົນມາຮອດຊຸມື້ນີ້ແຫຼະ. ລາງເທື່ອກໍລູກໄດ້ບວດຮຽນຂຽນອ່ານ ແນວເພິ່ນຮູ້ຈັກໃນທຳບໍ່ ຫຼືວ່າໃນໂລກໃນຫຍັງ ເພິ່ນກໍເອົາແນວຄິດນັ້ນມາສອນໃຫ້ແມ່ ແມ່ກໍເກີດວ່າ ປຶ້ມໃນໃຈ ມີຄວາມສຸກ ທຳບຸນສຸນທານໄປນຳລູກ ຈັ່ງຊີ້ແຫຼະ. ລາງເທື່ອກະແມ່ບໍ່ຮູ້ ລູກກະສອນແມ່ ລາງເທື່ອລູກບໍ່ຮູ້ ແມ່ກະສອນລູກໄປຈັ່ງຊັ້ນແຫຼະ ນຳກັນໄປທັງສອງຢ່າງ ກະມີຄວາມສຸກດີ. ຊຸມື້ນີ້ແມ່ກະມີຄວາມສຸກ ລາງເທື່ອກະແມ່ກະໄປຫັ້ນໄປນີ້ ກະໄປ ກະມາແວ່ເພິ່ນ ຄິດຮອດແລ້ວກະມາແວ່ ແມ່ກະມີຄວາມສຸກດີ ຊຸມື້ນີ້ຫັ້ນ ຢູ່ໄປນີ້ແຫຼະ ນຳບ້ານນຳເມືອງໄປນີ້ລະ ແມ່ກະໄດ້. ລູກກະສອງຄົນ ລູກກະບໍ່ໄດ້ຫຼາຍ ແພງ ຄວາມແພງລູກນັ້ນແພງ. ຕື່ນແຕ່ນອນມາກະ ແມ່ເອີຍ ມາອຸ້ມເຮົາແດ່ ອຸ້ມເຮົາແດ່ ກະອຸ້ມ. ຊຸມື້ນີ້ເມືອບ້ານກະຍັງໄດ້ອຸ້ມຢູ່ຄືເກົ່າຫັ້ນ ອຸ້ມບໍ່ຂຶ້ນແຫຼະ ອຸ້ມເພິ່ນບໍ່ໄດ້ແລ້ວດຽວນີ້ ມີແຕ່ແພງເອົາຊື່ໆ. ສິ່ງໃດທີ່ຢາກຈະຄິດປຽບທຽບວ່າ ຖ້າຫາກວ່າລູກບວດກັບລູກບໍ່ໄດ້ບວດ ຖ້າສົມມຸດວ່າລູກບໍ່ໄດ້ບວດນີ້ຊິເປັນແນວໃດ? ໂອ້ຍ ຄັນລູກບໍ່ໄດ້ເຂົ້າມາໃນສາສະໜານີ້ກະ ລູກນີ້ກະຢ້ານໄດ້ໄປຕິດໝາກຕິດກາວບໍ ຫຼືວ່າ ໂອ້ຍ ເວົ້າບໍ່ຖືກດອກ ອັນຊຸມື້ນີ້ຫັ້ນ. ດີລະ ສາທຸ ຍໍມືນຳໃຫ້ລູກເຂົ້າມາໃນສາສະໜານີ້ ໃນບຳເພັນກຸສົນໃນວັດໃນວາ ໃນອັນສາສະໜານີ້ກະສາທຸຍໍມືນຳພຸ້ນແຫຼະ. ຄັນຢູ່ນອກນີ້ກະຈັກຊິເປັນຈັ່ງໃດ ແຮ່ງຊິທຸກໃຈແມ່ນີ້. ອັນນີ້ກະປຶ້ມໃຈນຳເພິ່ນ ດີໃຈນຳເພິ່ນຢູ່ ເພິ່ນເຂົ້າມາຢູ່ນີ້ກະເດ ສຸກກາຍສຸກໃຈຢູ່. ມື້ໜຶ່ງລູກຄິດຢາກຈະສິກ ຫຼືວ່າຢູ່ຕໍ່ບໍ່ໄດ້ແລ້ວ ແມ່ຈະເຮັດແນວໃດ? ກະຕາມໃຈລູກ ກະຕາມໃຈລູກ. ຄັນບໍ່ຕາມໃຈລູກ ບໍ່ຕ້ອງສິກດອກ ກະພັດລູກພັດຢາກອອກ ກະຊິເຮັດຈັ່ງໃດ? ກະເລີຍວ່າຕາມໃຈລູກ ແລ້ວແຕ່ລູກຢາກຢູ່ກະຢູ່ ລູກບໍ່ຢາກຢູ່ລູກກະອອກໄປ ກະລູກຄືເກົ່າ. ລູກອາດຈະຢູ່ຕໍ່ໄປດົນໆເລີຍ. ກະສາທຸໂມທະນາ ແມ່ກະຊິຢູ່ຜູ້ດຽວຄືເກົ່າ ເນາະ. ເນາະ ຈັ່ງຊັ້ນຕົວະ. ຢາກຝາກເຖິງຜູ້ທີ່ມີລູກມີຫຼານນີ້ ຢາກໃຫ້ເອົາມາບວດບໍ່ ຫຼືວ່າແນວໃດ? ຢາກໃຫ້ມາ ຄັນເປັນດີທີ່ສຸດນີ້ ເຂົ້າມາຢູ່ໃນສິນໃນທຳນີ້ດີແລ້ວ ດີເບິດຄູ່ຢ່າງຄູ່ແນວ. ໄດ້ເບິ່ງພໍ່ເບິ່ງແມ່ຢູ່ ເຂົ້າມາຢູ່ນີ້ກະດີ ຄວາມຮູ້ກະມີ. ຜູ້ໃດມີລູກມີຫຼານກະແນະນຳເຂົ້າມາໂລດ ມາບວດບໍ່ໄດ້ເສຍຫາຍຫຍັງ. ແມ່ອອກໂຍມແມ່ນີ້ເຈີມາແລ້ວ ລູກສອງຄົນກະນິໄສບໍ່ຄືກັນ ຄົນລະຢ່າງ. ຈິດໃຈເປັນແນວໃດໃນເມື່ອເຫັນລູກບວດຢູ່ວັດ ເວລາຄຸຍ ເວລາລົມ ເວລາໂທຖາມໂນ່ນນີ້ນັ້ນ? ກະດີໃຈ ກະດີໃຈແບບວ່າລູກມີຄວາມຮູ້ຫຼາຍ ເປັນຜູ້ໃຫຍ່ຂຶ້ນ ຄວາມເວົ້າຄວາມຮູ້ໃຫຍ່ຂຶ້ນຫຼາຍ ດີແບບວ່າບໍ່ມີໝ່ອງຕິ. ຄວາມຂີ້ດື້ແຕ່ກີ້ ທີ່ແມ່ຍັງຈື່ຮອດຊຸມື້ນີ້ ດື້ແຮງນະ ເຮັດພິສັງ. ດື້ແຮງບໍ? ເອີ ດື້ແຮງ. ເອີ ຕອນດື້ແຮງນີ້ເດີ ອັນນອນກາງຄືນແຫຼະ ກາງຄືນແຫຼະກະຢາກກິນໂອວັນຕິນ. ຢາກກິນໂອວັນຕິນແຫຼະກະ ໂອ້ຍ ນ້ຳຮ້ອນກະບໍ່ມີແຫຼະ ເດິກແຫຼະເນາະ ນ້ຳມັນບໍ່ຮ້ອນ ບໍ່ນາ ບໍ່ຮ້ອນກະຢາກ ເອີ ຢາກກະເຮັດກິນໂລດ. ເພິ່ນກະໄປເທໃສ່ນ້ຳເຢັນ ບາດນີ້ເທໃສ່ນ້ຳເຢັນແລ້ວມັນກະກິນບໍ່ໄດ້ແລ້ວເນາະ ມັນກະເປັນຟູໆຢູ່ ມັນກະບໍ່ລະລາຍ ແລ້ວກະໄຫ້ ແລ້ວບາດນີ້ກະກິນ ກິນບໍ່ໄດ້ກະກິນ ແມ່ວ່າ ກິນໂລດ. ບາດນີ້ກະໄຫ້ ໄຫ້ແລ້ວກະຊຸກໄປ ອອກໄປນອກເຮືອນ ຊຸກອອກໄປນອກເຮືອນ ແລ້ວກະອັດປະຕູໄວ້ ປິດໄຟພ້ອມ. ເພິ່ນກະໄຫ້ແລ້ວບາດນີ້ ໄຫ້ແລ່ນໄປເຮືອນນັ້ນ ໄຫ້ແລ່ນໄປເຮືອນນີ້ ແມ່ກະບໍ່ເອົາແລ້ວບາດນີ້ ໄຫ້ໄປເຮືອນຂ້າງບ້ານ ເຂົາເຈົ້າກະອຸ້ມເອົາ ອຸ້ມເອົາມາສົ່ງ ຕີພ້ອມຫັ້ນແຫຼະ. ມີເທື່ອດຽວຫັ້ນແຫຼະເພິ່ນດື້ ແຕ່ຫັ້ນກະມີແຕ່ວ່າອຸ້ມແດ່ ອຸ້ມແດ່ ກັບໄຫ້ຢາກຖ່າຍຮູບ ເຫັນເອື້ອຍຄົນຂ້າງບ້ານນະ ເພິ່ນຖ່າຍຮູບ ແລ້ວກະຢາກໄດ້ຮູບ ແລ້ວກະໄຫ້ ໄຫ້ຈົນໄດ້ພາໄປຖ່າຍ. ແຕ່ນ້ອຍໆກະມັກໃສ່ເສື້ອງາມໆ ມັກໃສ່ກະໂປງ ມັກໃສ່ເກີບຢອງ ມັກໃສ່ກະໂປງ ມັກແບບວ່າໄປຊົງຜູ້ຍິງ ແມ່ນຊິ ໝູ່ເພິ່ນກະມີແຕ່ໝູ່ຜູ້ຍິງ ອັນແຕ່ວ່າເພິ່ນກະເປັນຜູ້ຊາຍຢູ່ໃດ໋ ບໍ່ແມ່ນຜູ້ຍິງໃດ໋ ເພິ່ນເປັນຜູ້ຊາຍຢູ່. ອັນແຕ່ວ່າເພິ່ນມັກຊົງໄປຈັ່ງຊັ້ນ ອັນເຮືອນຊານເສື້ອຜ້າໜ້າແພນີ້ກະເປັນລະບຽບແຕ່ນ້ອຍພຸ້ນລະ ເພິ່ນກະເປັນລະບຽບມາເລີຍເທົ່າຊຸມື້ນີ້ ມັກສະອາດ ກະຈົນເທົ່າຊຸມື້ນີ້ແຫຼະ ກະບໍ່ໄດ້ບອກໄດ້ສອນເພິ່ນດອກ ເພິ່ນເປັນເອງເພິ່ນ. ຄົນເຮົານີ້ຄັນວ່າຊິມັກ ສະອາດສະອ້າງນີ້ ມັນກໍຕ້ອງເປັນມາແຕ່ນ້ອຍ ບໍ່ຫາແຕ່ບອກ. ລູກເກີດກັບລູກສອນນີ້ມັນຕ່າງກັນ ເພິ່ນວ່າ. ລູກສອນນີ້ສອນເທົ່າໃດກໍບໍ່ຈື່ ຄັນລູກເກີດນີ້ເກີດມາແລ້ວເປັນໄປໂລດ. ເຮັດຫຍັງຢູ່ເຮືອນນະແຕ່ລະມື້ນະ? ໂອ້ຍ ແມ່ຢູ່ເຮືອນບໍ? ແມ່ກະຕ່ຳຫູກ ຕັດເສື້ອ ຕັດສິ້ນ ຕັດຫຍິບ. ແມ່ເປັນຊ່າງຕັດຫຍິບ ຫຍິບເສື້ອຫຍິບຜ້າຂາຍ ຕ່ຳຫູກເອງ ຕ່ຳແລ້ວກໍມາຕັດ ຕັດແລ້ວກໍຂາຍ ໄດ້ມື້ລະ 40-50 ມື້ລະແສນສອງແສນ. ລາງເທື່ອກໍບໍ່ໄດ້ຂາຍ ລາງເທື່ອກໍໄດ້ຂາຍ ລາງເທື່ອເຂົາກໍມາເອົາສີ່ຫ້າໂຕ. ເວລາວ່າງໆເຮັດຫຍັງ? ເວລາບໍ່ໄດ້ເຮັດວຽກ ເຮັດຫຍັງເວລາວ່າງໆ? ກໍບໍ່ວ່າແລ້ວເວີຍເນາະ. ເວລາວ່າງໆຕິ? ເຮີ້ຍ ເວລາວ່າງໆກະ ໂຍມແມ່ກະກັບໝູ່. ບໍ່ແມ່ນ ເຂົ້າໂຮງຮຽນເນາະ. ຮຽນຄະນິດສາດ. ອັນເວລາວ່າງໆແມ່ກະ ອັນໝູ່ມາແລ້ວກະເຂົ້າໂຮງຮຽນ ສອນເລກກັນ. ຮຽນຄະນິດສາດ. ຮຽນຄະນິດສາດ. ຄ່າເທີມຫຼາຍບໍ່? ຫ້ວຍ ຄ່າເທີມນີ້ກະຜູ້ຫຼາຍຜູ້ໜ້ອຍໄດ໋ຍ່າເອີຍ. ຄ່າເທີມຮຽນຫັ້ນໃດ໋. ໂດຍ ລາງເທື່ອ ລາງຄົນກະເສຍເປັນສອງສາມແສນ ລາງຄົນກະເສຍ 30-40 ພັນ ມັນເປັນແຕ່ລະຄົນຫັ້ນນາ. ຄ່າເທີມ ຕັ້ງແຕ່ ໂດຍ ອັນໂຍມແມ່ນີ້ກະເຄີຍເສຍຢູ່ຫັ້ນເຫິງໆ ເສຍເທື່ອໜຶ່ງ ເທື່ອລະ 50-60 ໄປຈັ່ງຊີ້ແຫຼະ. ສູງແລ້ວເດ້ຫັ້ນ 50-60 ຫັ້ນ. ໝູ່ຜູ້ອື່ນນັ້ນຮຽນບໍ່ຄ່ອຍອັນປານໃດ ກະເພິ່ນກະເສຍສອງສາມແສນ ສີ່ຫ້າແສນ ເພິ່ນກະເຄີຍເສຍຢູ່. ເຂົ້າໂຮງຮຽນຫັ້ນໃດ໋. ໂດຍ ເຂົ້າໂຮງຮຽນກະຢູ່ເຮືອນຫັ້ນແຫຼະ. ຄືໂຍມແມ່ໄປໃສມາເມື່ອກີ້ນີ້? ໂອ້ ໄປຫາໝໍມາຢູ່ໜອງຄາຍ. ຫາໝໍມາຢູ່ໜອງຄາຍເນາະ ໄປກວດສຸຂະພາບເນາະ. ໄປກວດສຸຂະພາບ. ຄືໂຍມແມ່ມາແນວນີ້ເດ້ ຊັ້ນສະມາຊິກນັກຮຽນອີ່ຫຍັງນີ້ ກະຂາດໂຮງຮຽນ. ພັກເລີຍບໍ? ພັກ ຢຸດ. ສະເພາະມາໄວເນາະ. ສະເພາະໄປກວດສຸຂະພາບກໍພາເມືອພາມາ. ພາເມືອພາມາໄດ໋ ໄປໃສກໍພາເມືອພາມາໄດ໋ ໂຍມແມ່ນັ້ນ. ບໍ່ໄດ້ໄປເຫິງ. ນີ້ເຫິງສຸດແລ້ວເດ້ນີ້ ອາທິດໜຶ່ງນີ້ເຫິງສຸດແລ້ວເດ້ນີ້. ນັກຮຽນລະໂທນຳ? ໂທນຳຢູ່. ຄະນິດສາດເນາະ. ຫ້ອງຮຽນໄດ້ກວ້າງບໍ່? ກວ້າງຫັ້ນແຫຼະ 2 ແມັດ 2 ແມັດພຸ້ນແຫຼະ. ມຸງສັງກະສີ ມຸງຕູບ? ມຸງສັງກະສີ. ເປັນຕູບບໍ? ໂດຍ ເປັນຕູບ. ຄັກໄດ໋ ອັນຊາວບ້ານເພິ່ນວ່າ ຊຸມຊົນຊາວບ້ານ. ຊາວບ້ານເນາະ. ໂດຍ ຍາມພັກຮຽນກໍມີແກງໜໍ່ໄມ້ ມີຕຳບັກຫຸ່ງ. ໂອ້ຍ ມີແກງໜໍ່ໄມ້ ມີຕຳບັກຫຸ່ງເລີຍ. ອັນລູກນີ້ບວດເນາະ. ໂດຍ ລູກຂອງຄຸນແມ່ນີ້ມາບວດເນາະ. ໂດຍ ກໍເຄີຍເວົ້າເລື່ອງສິນເລື່ອງທຳສູ່ແມ່ຟັງເນາະ. ເຄີຍເວົ້າ ເຄີຍສອນ. ແມ່ກໍຈື່ໄດ໋ ແມ່ກໍຈຳ. ໂອ້ຍ ຄັນຊິເຮັດອີ່ຫຍັງຜິດແດ່ນີ້ ລູກບອກ. ລູກບອກບໍ? ລູກບອກ. ລູກບອກຢ່າເຮັດ. ຄັນວ່າ ໂອ້ຍ ຕົວະຜູ້ນັ້ນຜູ້ນີ້ ຕົວະບໍ່ໄດ້ແລ້ວນີ້ ລູກບອກ. ຕົວະ ເວົ້າພື້ນໄດ້ເວົ້າຢູ່ບໍ່? ເວົ້າພື້ນບໍ? ເວົ້າພື້ນຢູ່ບໍ່? ເວົ້າພື້ນໝູ່ຫັ້ນບໍ? ກະມີແດ່ ກະມີແດ່ຢູ່. ອັນນ່າເວົ້າເລື່ອງຈິງໄດ໋ ບໍ່ໄດ້ເວົ້າພື້ນ ເວົ້າເລື່ອງຈິງສູ່ກັນຟັງເລີຍ. ເວົ້າເລື່ອງຈິງເນາະ. ເວົ້າເລື່ອງຈິງ ບໍ່ແມ່ນເວົ້າພື້ນ ເວົ້າເລື່ອງຈິງ. ກະບໍ່ຄ່ອຍເວົ້າດອກ ເພາະວ່າບໍ່ມີເວລາ. ເຂົ້າໂຮງຮຽນ ເຂົ້າໂຮງຮຽນ ແລ້ວກໍເວົ້າກັນໃນໂຮງຮຽນນັ້ນ. ເຂົາເວົ້າ ໂອ້ຍ ຄັນເຂົ້າໂຮງຮຽນແລ້ວບໍ່ມີແຕ່ການຮຽນໄດ໋ ບໍ່ໄດ້ເວົ້າພື້ນຄົນໃດ໋. ມີແຕ່ການຮຽນ ມີແຕ່ຮຽນຢ່າງດຽວ. ອັນຂອງຕັ້ງສະມາທິເນາະ ເຂົ້າໂຮງຮຽນນີ້ກໍດີ. ເຮົາຊິຄິດໄປທາງອື່ນບໍ່ໄດ້ ເຮົາຕ້ອງຄິດໃສ່ແຕ່ການຮຽນ. ໃຜຊິທຸກຊິສຸກກໍບໍ່ໄດ້ວ່າ ມີແຕ່ຮຽນຢ່າງດຽວ. ຢາກມີຫຍັງ ກໍເລີຍວ່າເປັນໄຂມັນຂຶ້ນສະໝອງ ກໍເລີຍວ່າໄປຫາໝໍນີ້ ເພິ່ນວ່າໄຂມັນຂຶ້ນສະໝອງ ເພິ່ນວ່າ. ຮຽນດົນ ຮຽນຫຼາຍໂພດ. ເຂົາບໍ່ຈັກ ບ່າຍໆພຸ້ນແຫຼະ ບ່າຍໆ ພາກຄ່ຳ. ພາກຄ່ຳບໍ່ມີພາກເຊົ້າ? ບໍ່ ພາກເຊົ້າບໍ່ມີ ມີແຕ່ພາກບ່າຍ. ໄປຫາ 6 ໂມງ. ລາງເທື່ອກະມີເຮັດໂອໄປອີກປະມານ 9 ໂມງ. ລາງເທື່ອກະນັກຮຽນອັນສວນມັນເຂົ້າມານະກະບ່າຍໂມງ 2 ໂມງ ລາງເທື່ອກະແຈ້ງກະມີຫັ້ນ ເຫິງ ແຈ້ງ ເພາະວ່າຜູ້ນັ້ນນະເພິ່ນຮຽນບໍ່ຢາກເກັ່ງ. ມື້ໜຶ່ງຈັກຊົ່ວໂມງຮຽນແຕ່? ໂອ້ ມື້ໜຶ່ງຈັກຊົ່ວໂມງ ກະຕັ້ງແຕ່ບ່າຍຈົນຮອດ 6 ໂມງແລງ. ກ ກໍມີ ລາງເທື່ອກໍມີຍໍເຂົ້າຍໍຫຍັງກັນຫັ້ນນາ. ກໍມີຜູ້ໜຶ່ງ ນັກຮຽນຜູ້ໜຶ່ງກໍອອກໄປ ໄປຕຳນັ້ນຕຳນີ້ມາ ກໍມາກິນກັນຢູ່ຫັ້ນແຫຼະ. ກໍເປັນຄວາມສຸກເນາະ. ໂດຍ ໂອ້ຍ ມີຄວາມສຸກ ສາທຸ ແມ່ກໍມີຄວາມສຸກຫຼາຍເດ້ຊຸມື້ນີ້. ກໍພໍໄດ້ມີຄວາມສຸກຍ້ອນເນາະ. ມີຄວາມສຸກຢູ່ ແມ່ກໍບໍ່ໄດ້ຄິດອີ່ຫຍັງ ຊຸມື້ນີ້ຫັ້ນ ບໍ່ໄດ້ຄິດນຳລູກນຳເຕົ້າ ລູກເຕົ້າເພິ່ນກໍໃຫຍ່ຮູ້ຈັກຄວາມເບິດແລ້ວ ຜູ້ນັ້ນກໍໄປທຳງານກຸງເທບ ກໍສົ່ງເງິນມາໃຫ້ແມ່ຢູ່. ຜູ້ນ້ອຍນີ້ກໍດີຢູ່ ເພິ່ນກໍບໍ່ໄດ້ຫຍຸ້ງຍາກປານໃດດອກ. ມີຫຍັງຢາກຝາກເຖິງ ຈຳນວນນັກຮຽນນະ ຈັກຄົນຮຽນນຳກັນປົກກະຕິທົ່ວໄປ? ຫ້າຫົກພຸ້ນໃດ. ລາງເທື່ອກໍສອງຫ້ອງ. ສອງຫ້ອງບໍ? ລາງເທື່ອກໍສອງຫ້ອງເຕັມ. ນັກຮຽນ ຫ້ອງໜຶ່ງຫັ້ນ ຫ້ອງໜຶ່ງໄດ້ ໂອ້ ຮັບໄດ້ແຕ່ຫົກ. ຮັບໄດ້ແຕ່ຫົກ. ຫົກນີ້ກໍຍາກແລ້ວໃດ໋ ປົກກະຕິນີ້ຊິຫ້າ. ອໍ ແລ້ວມີຫຍັງຢາກຝາກເຖິງນັກຮຽນນຳກັນນະ ຫ້າ ຫົກ ເຈັດ 12 ຄົນນະ? ຝາກແດ່ນີ້ ນັກຮຽນທີ່ເບິ່ງຢູ່ຕອນນີ້. ໂອ້ ຝາກເຖິງນັກຮຽນທຸກຄົນທີ່ໄປເຂົ້າໂຮງຮຽນຢູ່ໜ້າວັດ ຝາກເຖິງນັກຮຽນທຸກຄົນໃຫ້ຕຽມໂຕຊື້ປຶ້ມຊື້ສໍມາໄວ້. ຕອນນີ້ອາຈານກຳລັງຊິຮອດເຮືອນແລ້ວ. ມື້ອື່ນກະ ລາງເທື່ອມື້ນີ້ກະຊິໄດ້ຮຽນກະບໍ່ຈັກ. ລາງເທື່ອກະຊິເປັນມື້ອື່ນເຂົ້າໂຮງຮຽນປົກກະຕິເດີ. ນັກຮຽນນີ້ ຝາກເຖິງນັກຮຽນ ນັກຮຽນສ່ວນຫຼາຍນີ້ອາຍຸປະມານເທົ່າໃດຫາເທົ່າໃດນີ້? ໂອ້ ອາຍຸບໍ? ແມ່ນ. ອາຍຸນີ້ ຫ້ວຍ 60 ປາຍກະມີໃດ໋. 67 ນີ້ ຂ້າງເຮືອນນີ້ 67 ນີ້ຊິມີສາມ. ແລ້ວກະມາກະ 50 ປາຍ. 40 20 20 ກະມີ. 20 ກະມີ. ອັນສູງສຸດນະເທົ່າໃດນະ? ສູງສຸດນະບໍ? ສູງສຸດນີ້ ຫ້ວຍ 67. ນັກຮຽນອັນໃດ? ໂດຍ 67 80 ກະມີເຊີນ. ມີເຊີນ 80 ກະມີເດ້ນັກຮຽນນະ. ນັ້ນກະແລ້ວແຕ່ລະດັບ ກະຮຽນໄດ້. ຄັນມີພື້ນຖານແດ່ກະມາຮຽນໄດ້ ກະບໍ່ໄດ້ວ່າ ອາຈານກະຮັບເບິດທຸກຄົນ. ຄັນບໍ່ມີພື້ນຖານສອນໃຫ້ ສອນໃຫ້. ສອນໃຫ້ນີ້ກະຄ່າເທີມຫຼາຍໃດ໋. ຄັກເນາະ. ເຮັດແນວໃດ ອັນຄົນເວົ້າພື້ນນະ ເວລາເຂົາເວົ້າພື້ນນີ້ ເຮົາຮູ້ນຳຫຼັງເຮັດແນວໃດ ແກ້ແນວໃດ? ແກ້ແນວໃດບໍ? ກະແບບວ່າ ໂອ້ຍ ຜູ້ນັ້ນເວົ້າພື້ນເຮົາເນາະ. ເຂົາເວົ້າພື້ນເຮົາ ເຮົາກໍເວົ້າພື້ນເຂົາຄືກັນ. ຊິແບບວ່າ ໂອ້ຍ ຊິໄປຕໍ່ປາກຕໍ່ຄຳບໍ່? ບໍ່ຕໍ່ປາກຕໍ່ຄຳເສີຍ. ໂອ້ຍ ຄົນຜູ້ນັ້ນເຂົາບໍ່ມັກເຮົາໄດ໋ນີ້. ເຮົາກໍບໍ່ມັກເຂົາຄືກັນ ເຮົາກໍບໍ່ໄປໃກ້ເຂົາ ບໍ່ໄປຫາເຂົາ. ບໍ່ສົນ ບໍ່ວົນ. ຊຸມື້ນີ້ໂຍມແມ່ນີ້ບໍ່ສົນບໍ່ວົນແລ້ວ. ຜູ້ໃດຢາກເວົ້າອີ່ຫຍັງກໍເລື່ອງຂອງເຂົາ. ເຮົາມີໜ້າທີ່ເຂົ້າໂຮງຮຽນ ເຮົາກໍເຂົ້າໄປ. ຕື່ນມື້ເຊົ້າມາ ມີງານມີການເຮັດກໍເຮັດ. ຊ່ຳໆຮອດບ່າຍວ່າຊັ້ນຊະ. ບ່າຍແລ້ວກໍເຂົ້າໂຮງຮຽນ ແລ້ວກໍຮອດຄ່ຳ ຄ່ຳແລ້ວກໍກິນເຂົ້ານອນ ເບິດເທົ່ານັ້ນ. ມີຄວາມສຸກແຕ່ຊ່ຳນີ້ເນາະ ໂອ້ຍ ຊີວິດເນາະ. ມີຄວາມສຸກ.